ມື້ນີ້ມີການແຈ້ງເຕືອນຈາກເພຈຂ່າວສານອອນລາຍອັດຕະປືຂອງແຂວງອັດຕະປືເຮົາ ພີ່ນ້ອງເອີຍ. ໂດຍສະເພາະແມ່ນແຂວງອັດຕະປື ໃນບໍລິມາດການປ່ອຍແມ່ນ 3,000 ແມັດກ້ອນຕໍ່ວິນາທີ. ໂທ້ 5 ໂມງແລງ ເຮືອນແຖວມໍ່ໆນະ ຮິມນ້ຳຮິມເຊນີ້ ຖ້ວມແລ້ວພີ່ນ້ອງເອີຍ ຫຼາຍກວ່າເກົ່າ ເພີ່ມຂຶ້ນຫຼາຍກວ່າເກົ່າ. ກະຂາຍເຄື່ອງກະບໍ່ຫຼາຍແຫຼະ ເພາະວ່າເຂົາເຈົ້າກະກຽມໄວ້ ຢ້ານວ່ານ້ຳມັນຊິມາກະທັນຫັນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ທັງພາຍໃນ ແລະກະຕ່າງປະເທດເດີ ພີ່ນ້ອງທີ່ຕິດຕາມ ແລະ ຮັບຊົມຊ່ອງບົວເງິນບ່າວລາວເຊັ່ນເກົ່າເໝືອນເຄີຍພີ່ນ້ອງ. ໂດຍພີ່ນ້ອງເອີຍ ມື້ນີ້ມີການແຈ້ງເຕືອນຈາກເພຈຂ່າວສານອອນລາຍອັດຕະປືຂອງແຂວງອັດຕະປືເຮົາ ພີ່ນ້ອງເອີຍ ມີການແຈ້ງການດ່ວນພີ່ນ້ອງເນາະ 1 ຊົ່ວໂມງຜ່ານໄປ ບົວເງິນເຂົ້າເຟສ ແລະກະເຫັນເພິ່ນລາຍງານກ່ຽວກັບການປ່ອຍເຂື່ອນເນາະ ປ່ອຍນ້ຳເຂື່ອນຈາກພາກກາງເນາະ ເຂື່ອນຢູ່ອັນນ່າ ເຂື່ອນ ສສ ຫວຽດນາມ ຫຼືວ່າເຂື່ອນຫວຽດນາມພີ່ນ້ອງ ເຂື່ອນອາເລື່ອຍເນາະ ເຊິ່ງຈະມີປະລິມານນ້ຳທີ່ເພີ່ມຂຶ້ນ ແລະ ກະທັນຫັນພີ່ນ້ອງ. ເປັນຈັ່ງໃດກະໄປຕິດຕາມຮັບຟັງເນາະ ຫຼາຍບົດລາຍງານຂ່າວຈາກເພຈຂ່າວສານອອນລາຍ ແລະກະມື້ນີ້ແມ່ນບົວເງິນຊິພາພີ່ພານ້ອງໄປຕິດຕາມ ຮັບເບິ່ງຮັບຊົມ ອັບເດດສະພາບນ້ຳໃນຕອນແລງອີກເທື່ອໜຶ່ງພີ່ນ້ອງ ເພາະວ່າຕອນທ່ຽງນີ້ບົວເງິນໄດ້ໄປແລ້ວ ໜ້າຈະມີ ເພິ່ນໄດ້ວັດແທກຢູ່ຈຸດວັດແທກບ້ານເວີນແຄນເນາະ ລະດັບນ້ຳຕອນເຊົ້ານີ້ 11 ໂມງ 00 ເພິ່ນວັດແທກໄດ້ 14 ແມັດຈຸດ 84 ຊັງຕີ ພີ່ນ້ອງເອີຍເນາະ. ແລ້ວເຮົາຊິໄປອັບເດດເບິ່ງສະພາບນ້ຳຕອນທ່ຽງວ່າມັນຂຶ້ນຫຼາຍກວ່າເກົ່າບໍ່ ເພາະວ່າເທົ່າທີ່ບົວເງິນຢູ່ຫັ້ນກະຢູ່ປະມານບໍ່ຮອດ 20 ນາທີ ກະປະມານ 10 ເຊັນເນາະ ຫຼືວ່າ 10 ຊັງຕີຂຶ້ນ ນ້ຳຂຶ້ນກະຖືວ່າຄ່ອນຂ້າງໄວ ຄ່ອນຂ້າງແຮງພໍສົມຄວນ ນ້ຳເຂົາເຈົ້າປ່ອຍພີ່ນ້ອງ. ແລ້ວກະມື້ນີ້ຊິພາມາເບິ່ງ ຕິດຕາມເບິ່ງຕອນແລງ 5 ໂມງແລງ ວ່ານ້ຳມັນຊິຂຶ້ນຫຼາຍສ່ຳໃດ ວ່າມັນຊິ ເທື່ອນີ້ວ່າມັນຊິຖ້ວມຕົວເມືອງສາມັກຄີໄຊ ຫຼືວ່າແຂວງອັດຕະປືແທ້ບໍ່ພີ່ນ້ອງເນາະ. ລໍຖ້າຕິດຕາມເບິ່ງຊົມນຳກັນພີ່ນ້ອງເອີຍ. ດຽວຊິເປີດຂ່າວໃຫ້ພີ່ນ້ອງໄດ້ຟັງກ່ອນເນາະ ວ່າເພິ່ນແຈ້ງການມາແນວໃດພີ່ນ້ອງເອີຍ. ຕິດຕາມຂ່າວສານວິທະຍຸ. ເອົາ ແຈ້ງການເຖິງອຳນາດການປົກຄອງທ້ອງຖິ່ນທຸກພາກສ່ວນທີ່ກ່ຽວຂ້ອງ. ເນື່ອງຈາກຮ່ອງຄວາມກົດດັນຕ່ຳ ຫຼື ຮ່ອງຝົນໄດ້ພາດຜ່ານພາກເໜືອດ້ານຕາເວັນຕົກ ລົງພາກກາງ ແລະ ພາກໃຕ້ຂອງປະເທດລາວ, ໂດຍສະເພາະແມ່ນແຂວງອັດຕະປື, ປ່ອງເຂົ້າໃສ່ພາຍຸໝູນເຂດລະດູຮ້ອນວູທິບຫົວທີໜຶ່ງ ມາໃກ້ແຄມຝັ່ງຂອງປະເທດຫວຽດນາມ, ສົມທົບລົມມໍລະສຸມຕາເວັນຕົກສຽງໃຕ້ທີ່ມີກຳລັງແຮງພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ເປັນບໍລິເວນກວ້າງ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ໃນໄລຍະວັນທີ 11 ຫາວັນທີ 15 ມິຖຸນາ 2025 ນີ້, ອີງຕາມແຈ້ງການບໍລິສັດຫຸ້ນສ່ວນເຂື່ອນໄຟຟ້ານ້ຳຕົກພາກກາງ ປະເທດ ສສ ຫວຽດນາມ ຈະໄດ້ປ່ອຍນ້ຳອອກຈາກອ່າງເກັບນ້ຳໃນເວລາ 7 ໂມງ 00 ຂອງວັນທີ 12 ມິຖຸນາ 2025 ໃນບໍລິມາດການປ່ອຍແມ່ນ 3,000 ແມັດກ້ອນຕໍ່ວິນາທີ. ລະດັບນ້ຳສະຖານີຈຸດບ້ານເວີນແຄນ ຕອນເວລາ 13 ໂມງ 30 ຂອງວັນທີ 12 ມິຖຸນາ 2025 ວັດແທກໄດ້ 9.49 ແມັດ ແລະ ຄາດຄະເນວ່າລະດັບນ້ຳເຊກອງຈຸດເວີນແຄນຈະເພີ່ມຂຶ້ນຢ່າງກະທັນຫັນ, ເຊິ່ງເລີ່ມແຕ່ວັນທີ 13 ຫາວັນທີ 15 ມິຖຸນາ 2025 ຈະມີປະລິມານນ້ຳເພີ່ມຂຶ້ນໂດຍສະເລ່ຍ 2 ຫາ 4 ແມັດ. ຄາດຄະເນວ່າລະດັບນ້ຳເຊກອງຈຸດວັດແທກບ້ານເວີນແຄນ ຈະເພີ່ມຂຶ້ນໂດຍສະເລ່ຍສູງສຸດປະມານ 12.50 ແມັດ, ເຊິ່ງລະດັບນ້ຳເຂດເຕືອນໄພແມ່ນຢູ່ທີ່ 15 ແມັດ, ເຂດອັນຕະລາຍແມ່ນ 16 ແມັດ. ດັ່ງນັ້ນຈຶ່ງຂໍແຈ້ງເຕືອນມາຍັງປະຊາຊົນບັນດາເຜົ່າຊາວແຂວງອັດຕະປື ພາຍໃນຫ້າຕົວເມືອງ ທີ່ຕັ້ງຖິ່ນຖານ ແລະ ທຳມາຫາກິນຢູ່ຕາມລຽບແຄມແມ່ນ້ຳເຊກອງ ແລະ ເຂດເນີນສູງ, ຄາດວ່າອາດຈະເກີດມີດິນເຈື່ອນ ແລະ ນ້ຳຖ້ວມສູງ. ຈົ່ງມີສະຕິລະມັດລະວັງຈາກສະພາບການດັ່ງກ່າວ. ພ້ອມນີ້ຂໍໃຫ້ຕິດຕາມການລາຍງານຂ່າວພະຍາກອນອາກາດຢ່າງເປັນປະຈຳ ຈາກພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຫຼື ຕິດຕາມຂ່າວສານວິທະຍຸ, ໂທລະພາບ ແລະ ສື່ອອນລາຍແບບຕ່າງໆ ທີ່ມີການຢັ້ງຢືນຢ່າງເປັນທາງການຈາກຂະແໜງການດັ່ງກ່າວ. ພີ່ນ້ອງກໍຄືຊິໄດ້ຮັບຟັງເນາະ ແລະ ໄດ້ຮັບຟັງໄດ້ຍິນກັບຂ່າວຈາກເພຈຂ່າວສານອອນລາຍແຂວງອັດຕະປື ຫຼືວ່າຈັງຫວັດອັດຕະປືເຮົາ ພີ່ນ້ອງເອີຍ. ແນວຕອນນີ້ບົວເງິນຊິພາໄປອັບເດດ ໄປເບິ່ງໄປຊົມລະດັບນ້ຳ ແລະກະວ່ານ້ຳມັນຂຶ້ນຫຼາຍກວ່າເກົ່າບໍ່ ຈາກ 11 ໂມງຕອນທ່ຽງ ບົວເງິນໄປຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມແລ້ວ ຊິມາເບິ່ງຕອນ 5 ໂມງແລງ ພີ່ນ້ອງເອີຍ. ໄປຕິດຕາມຮັບຊົມນຳກັນ ພີ່ນ້ອງເອີຍ ວ່າຫຼາຍກວ່າເກົ່າບໍ່ເນາະ ເພາະວ່າຕອນນີ້ຝົນແມ່ນກຳລັງຕົກເລີຍນຳໆຢູ່ ພີ່ນ້ອງ. ເຮົາໄປຕິດຕາມເບິ່ງຊົມນຳກັນ ພີ່ນ້ອງເອີຍ. ໄປ ດຽວພໍ້ກັນຢູ່ຂົວເຊກອງ ພີ່ນ້ອງ. 5 ໂມງແລງ ນ້ຳຂຶ້ນຮອດນີ້ແລ້ວ. ດຽວເບິ່ງຢູ່ເຮືອນຄົວຊິຫຼາຍບໍ່. ຫົວຂົວເຊກອງ ໂອ້ໂທ້ ພີ່ນ້ອງເອີຍ. ໂອ້ ຫຼາຍກວ່າເກົ່າເລີຍເນາະ. ໂອ້ ຫຼາຍກວ່າເກົ່າເລີຍນະ. ຫຼາຍກວ່າເກົ່າ ຫຼາຍກວ່າເກົ່າ. ເຮົາຊິຈອດລົດບ່ອນນີ້ບໍ່? ດຽວເອົາລົດໄປທາງໜ້າກ່ອນພີ່ນ້ອງ ຢ້ານມັນວ່າມັນຊິເກະກະເຂົາ. ອາດຈະກຳລັງຂຶ້ນ. ໂອ້ ຫຼາຍແຮງ. ຫຼາຍກວ່າເກົ່າ. ດຽວຊິຫາໝ່ອງອັນນີ້ຈອດລົດກ່ອນ ຕອນແລງນະ. ໂທ້ 5 ໂມງແລງ. ໂທ້ ພີ່ນ້ອງ ແຕ່ວ່ານ້ຳຍັງມາເດ້ ຍັງເພີ່ມຂຶ້ນຢູ່ ນ້ຳຍັງຂຶ້ນ ແຕ່ວ່ານ້ຳຍັງຂຶ້ນຢູ່. ຂົວເຊກອງ ກໍບໍ່ຄ່ອຍມີຄົນມາເລີຍຕອນນີ້ ເພາະວ່າຝົນຕົກແດ່. ນ້ຳຍັງຂຶ້ນຢູ່ພີ່ນ້ອງ. ນ້ຳຖ້ວມຂຶ້ນຢູ່. ໂອ້ ທ່ອນໄມ້ ທ່ອນບັກໃຫຍ່ ເປັນລຳພຸ້ນແຫຼະ. ອັນນ່າ ນ້ຳຍັງຂຶ້ນຕະຫຼອດເລີຍ. ຕອນນີ້ມີຄົນມານະ ມາເບິ່ງຢູ່ ມາເບິ່ງນ້ຳ ເບິ່ງຄ້ອນໄມ້ພຸ້ນ ໄມ້ນະມັນໄປແຕ່ປາກເບື້ອງນັ້ນ ໂອ້ ເປັນສາຍ. ປາດ ພີ່ນ້ອງ ໂອ້ ຂຶ້ນເລື້ອຍໆ ເຫັນໄໝ? 5 ໂມງແລງ. ປາດໂທ້ 5 ໂມງແລງຍັງຂຶ້ນຢູ່. ນໃດມັນ ອັນນີ້ມັນຕ່ຳເລີຍ ມັນກະເຂົ້າເລີຍ. ຮອບແລງເດ້ຕອນນີ້ 5 ໂມງແລງ. ບ່ອນໃດພື້ນທີ່ມັນ ອັນນີ້ ເຮືອນໝໍ້ ກິນນ້ຳກະນ້ຳຖ້ວມແລ້ວພີ່ນ້ອງເອີຍ. ຕະຫຼາດເຄື່ອງນະ ໄມ້ເປັນທ່ອນເປັນອັນນີ້ ໂອ້ ຂະໜາດຂີ້ເຫີຂີ້ຫຍັງມາ. ເຮືອນແຖວມໍ່ໆນະ ຮິມນ້ຳຮິມເຊນີ້ ຖ້ວມແລ້ວພີ່ນ້ອງເອີຍ. ແມ່ນ້ຳເຊກອງ ຂະໜາດກະນີ້ນະ ປາໂທ້ ຂະໜາດ ກະຍັງອັນນີ້ຕະຫຼອດເລີຍຢູ່. ປາໂທ້ ເບິ່ງ ເບິ່ງ ເບິ່ງ. ໂອ້ ເບິ່ງບ່ອນມັນ ອັນນີ້ ໄມ້ນີ້ມັນມາແຕ່ປາກເບື້ອງເໜືອນີ້ເນາະ ມາຫຼາຍແຮງ. ເບື້ອງນີ້ ໄມ້ໃນເບື້ອງນີ້ມັນ ອັນນີ້ຫຼາຍແຮງ. ເຊກອງເດີນີ້ ແມ່ນ້ຳເຊກອງ. ເບິ່ງຂີ້ເຫີໄມ້ ໂອ້ໂທ້. ປາໂທ້ ເບິ່ງຜູ້ເຫີໄມ້ຂະໜາດ ໂອ້ ກໍໄປເປັນກໍເລີຍ. ປາ ພີ່ນ້ອງ ກໍໄປເປັນກໍເລີຍ. ເບິ່ງນະ ໄຫຼຕາໜາເນາະ ກໍໄປເປັນກໍ ໜາແຮງ. ຮອບແລງໄດ໋ນີ້ ຫຼາຍກວ່າເກົ່າ ເພີ່ມຂຶ້ນຫຼາຍກວ່າເກົ່າ ຮອບແລງ. ຟາກເມືອງນີ້ສາມັກຄີ ແລ້ວກະຟາກເມືອງນີ້ແມ່ນຕົວເມືອງ ເມືອງສາມັກຄີໄຊເນາະ. ມັນຊິຖ້ວມ ຖ້ວມອັດຕະປືແທ້ບໍ່ປີ. ຂະໜາດ ໂທ້ ຂະໜາດໄຫຼ ເຫີຂະໜາດເນາະ ນີ້ເຫີຂະໜາດ. ເບິ່ງໄມ້ເປັນທ່ອນ ປາ ໂອ້ ໄມ້ທ່ອນ ໂອ້ ພີ່ນ້ອງເອີຍ. ຂະໜາດ ຂະໜາດ ຊ່ຳຊິຈັບຊິນາຍ ຕອນແລງ. ດຽວຊິຂ້າມຂົວໄປກ່ອນ ຫຼາຍແຮງນະ ນ້ຳມາ. ດຽວຊິຂ້າມຂົວໄປກ່ອນພີ່ນ້ອງ. ເບິ່ງນີ້ ກໍໄຜ່ ຮອບແລງ ຮອບແລງ ຫຼາຍຄືເກົ່າ. ຮອບແລງຫຼາຍຄືເກົ່າ. ຂົວເຊກອງ ປະມານນີ້ແຫຼະ ຂົວເຊກອງ. ເຂົາມາເບິ່ງມາຖ່າຍຢູ່. ດຽວເຮົາຊິຂ້າມໄປຟາກເບື້ອງນັ້ນອີກເທື່ອໜຶ່ງ. ໄດ້ລົດນີ້ກະຫຼາຍແຮງ ຊິຂ້າມໄປຈັ່ງໃດບັດນີ້. ໂອ້ ໝ່ອງນີ້ຊະມາເປັນຕາຢ້ານແທ້. ໂຕ ໝ່ອງເສົາມັນເນາະ ເປັນຕາຢ້ານແຮງ. ຖ້ວມເລີຍ ຄືນນີ້ຄັນວ່ານ້ຳມັນມາສ່ຳເກົ່ານີ້ ພໍດີຖ້ວມ. ຄັນມາສ່ຳເກົ່າ ພໍດີຖ້ວມຕະຫຼາດ ພໍດີຖ້ວມຕະຫຼາດ ຄັນມາສ່ຳເກົ່າ ເພາະວ່າແຈເບື້ອງນີ້ແມ່ນຕະຫຼາດເດ້ພີ່ນ້ອງ ຕະຫຼາດເມືອງໃໝ່ ຫຼືວ່າຕະຫຼາດເມືອງສາມັກຄີໄຊຫັ້ນແຫຼະ. ຄັນມັນມາອີກ ພໍດີຖ້ວມເລີຍ. ເດ້ ຕະຫຼາດບ່ອນນີ້ ຍັງອີກປະມານ 4 ແມັດເນາະ ຈາກບ່ອນຕະຫຼາດນີ້ ຄັນວ່າມັນຊິຖ້ວມ ວ່ານ້ຳມັນຄ່ອນຂ້າງຫຼາຍເຕີບເລີຍ ຮອບແລງ. ຄົນກະຂາຍເຄື່ອງກະບໍ່ຫຼາຍແຫຼະ ເພາະວ່າເຂົາເຈົ້າກຽມ ກະກຽມໄວ້ ຢ້ານວ່ານ້ຳມັນຊິມາກະທັນຫັນ. ບົນຕະຫຼາດ ຕະຫຼາດຫົວຂົວເຊກອງ. ປະມານນີ້ແຫຼະພີ່ນ້ອງ ມື້ນີ້ຄາບແລງ. ເຮືອນເບື້ອງນັ້ນກະ ເຮືອນຜູ້ຢູ່ມໍ່ນ້ຳ ມໍ່ຮິມນ້ຳກະຖ້ວມເບິດແລ້ວ ຍັງແຕ່ພວກທີ່ຢູ່ບ່ອນໂນ້ນແດ່ ພວກທີ່ຢູ່ຮິມນ້ຳເບິດ ບໍ່ຍັງ. ດຽວຊິພາໄປເບິ່ງທາງ ດຽວຊິເດີນທາງກັບບ້ານພີ່ນ້ອງ ກໍປະມານນີ້ ລໍຕິດຕາມເບິ່ງມື້ອື່ນເຊົ້າອີກເທື່ອໜຶ່ງເນາະ ວ່ານ້ຳເຊກອງນີ້ຈະປະມານນີ້ແຫຼະມື້ນີ້. ພີ່ນ້ອງເອີຍ ປະມານນີ້ແຫຼະ 5 ໂມງແລງ ສະພາບນ້ຳກະຖືວ່າເພີ່ມຂຶ້ນພີ່ນ້ອງ ແຕ່ວ່າຕົກແຮງໆກະບໍ່ຮູ້ວ່າຄືນນີ້ວ່າມັນຊິຖ້ວມຕະຫຼາດຫຼືບໍ່ພີ່ນ້ອງເອີຍ ກະຕິດຕາມເບິ່ງຊົມນຳກັນພີ່ນ້ອງ. ຄລິບນີ້ກະຈົບພຽງສ່ຳນີ້ເນາະ ຕິດຕາມຊົມມື້ອື່ນເຊົ້າພີ່ນ້ອງເອີຍ.